ຮຽບຮ້ອຍ ລົງມາບາດນີ້. ເດີ ສຳເລັດເນາະ ເກືອບຄ່ຳມື້ນີ້ກໍໄດ້ພີ່ນ້ອງເອີຍ ນຳບໍ່ຖ້າໄມ້ນຳ ແລ້ວໄວຢູ່ ແພງແລ້ວກໍບໍ່ຖືກ ພີ່ນ້ອງເອີຍ. ໂອ້ໂທ້ ເປັນທາງແມ່ວັນສຸລິເພັດເພິ່ນເດີ ເພິ່ນຈ້າງເດີ. ໂດຍ ເອົາ ທ້ອງທິງເນາະ ນັບເບິ່ງກ່ອນ ນັບເບິ່ງກ່ອນເນາະ. ເອົາ ອ້າຍນີ້ຊື່ຫຍັງກໍອ້າຍ? ພອນ. ອ້າຍພອນ. ເອີ ອ້າຍພອນ. ອ້າຍພອນນອນໜາວ. ເອີ ອ້າຍພອນ. ເອີ ອັນອ້າຍນີ້ຊື່ຫຍັງຊະ? ເກືອງ. ອ້າຍເກືອງ ເຄືອງໃຈ. ເອີ ນ້ອງທິງ. ເອີ ນ້ອງທິງ ວິ້ງໄຊ. ເອີ ເນາະ ພີ່ນ້ອງເນາະ. ເອົາ ນັບເບິ່ງກ່ອນເດີ ນັບ ໂດຍ ນັບເບິ່ງນ້ອງທິງ ນັບເບິ່ງເນາະ. ອັນມັນ ຢ້ານມັນບໍ່ພຸ່ງບໍ່ພໍ ນັບເບິ່ງກ່ອນ. ຄົນລະລ້ານພີ່ນ້ອງ ໂອ້ ຫຼືວ່າຄົນລະ 1,500 ບາດ. ຈັກມື້ເຮັດນີ້? ນີ້ຂຸດແຕ່ບ່ອນອ້າຍຢືນພີ້ ເລາະຕາມຮິມຮົ້ວນີ້ໄປນີ້ ກວ້າງປະມານຊ່ຳນີ້ ກວ້າງ ເລິກກໍປະມານພຽງຂາເນາະ. ຂຸດໆໆ ແລ້ວກໍເພິ່ນຊິໃຫ້ເອົາດິນບລັອກ ກໍ່ດິນບລັອກ ແລ້ວກໍສາບ ແລ້ວກໍເອົານ້ຳໃສ່ ແລ້ວກໍເອົາປາປ່ອຍເນາະ. ລ້ຽງໄດ້ຢູ່ບໍ່? ໄດ້. ເອີ ດຽວລອງເບິ່ງກ່ອນເນາະ. ນີ້ແຫຼະເພິ່ນວ່າ ພີ່ນ້ອງເອີຍເນາະ ເພິ່ນວ່າຊິບໍ່ພໍ ເຮັດແນວໃດກໍບໍ່ພໍເນາະ ນ້ອງທິງເນາະ. ໂອ້ ຊື້ມາໃຫ້ເພິ່ນເພີ່ມອີກສອງແຜ່ນ ພີ່ນ້ອງເອີຍເນາະ. ໂຕເນາະ ເອົາ ພີ່ນ້ອງເອີຍ ສະບາຍດີນ້ອງທິງ. ສະບາຍດີ. ເນາະ ຄືຊິແລ້ວຢູ່ບາດນີ້ເນາະ. ແລ້ວ. ມາ ບາດນີ້ພີ່ນ້ອງເອີຍເນາະ ເອີ ເທົ່າໃດລອບເທົ່າໃດຕ່າວແລ້ວ ທ່ຽວໄປເອົາໄມ້ມານີ້ຍັງບໍ່ແລ້ວຢູ່ ຂ້ອຍກໍຈັກຄວາມວ່າແລ້ວອັນນີ້ເນາະ. ອ່ະ ເນາະ ພີ່ນ້ອງ ໂອ້ຍ ຄລິບມື້ເຊົ້ານີ້ກໍໄດ້ ພີ່ນ້ອງເອີຍ ລົງໄປທາງຢູທູບເພິ່ນ ອາດຊິຕິດນ້ອງມີໂຊກເພິ່ນເນາະ ຖ່າຍເດັກນ້ອຍແກ້ສົ້ງວ່າຊັ້ນ ພີ່ນ້ອງ ເພິ່ນກໍໄດ້ລົບອອກໄປກ່ອນ. ໂອ້ ໄດ້ອັນວ່າຕັດໃໝ່ບາດແລ້ວ ພີ່ນ້ອງເອີຍ ລົງນຳຫຼັງເນາະ. ເປັນຈັ່ງໃດພີ່ນ້ອງ ໄດ້ເບິ່ງໄດ້ຊົມຢູ່ບໍ່ນໍເນາະ? ຈັກຊິຜ່ານບໍ່ຜ່ານ ອັນນັ້ນກໍໄດ້ ພີ່ນ້ອງເອີຍເນາະ. ໂອ້ຍ ສຳຄັນເດັກນ້ອຍແກ້ສົ້ງແກ້ສານີ້ ພີ່ນ້ອງເອີຍ ວ່າຈັນວ່າລະວັງຢູ່ມື້ເຊົ້ານີ້ກໍໄດ້ເນາະ. ແຕ່ວ່າມັນເຫັນແວບໆໆເນາະ ຢູທູບເພິ່ນ ໂອ້ ເຄັ່ງຄັດຂະໜາດ ພີ່ນ້ອງເອີຍເນາະ. ກໍເລີຍລົບອອກວ່າຊັ້ນຊະ. ຕອນນີ້ພີ່ນ້ອງເນາະ ທາງບ່າວຈັນກໍຫວນຄືນເຂົ້າມາອີກລອບໜຶ່ງ ເປັນເວລາເນາະ 2-3 ໂມງແລງເນາະ. ໂອ້ ອາກາດພີ່ນ້ອງເອີຍ ຄຶ້ມເຢັນເນາະມື້ນີ້ ຝົນຕົກພີ່ນ້ອງເອີຍເນາະ ເບິດມື້ມື້ນີ້ ໂປຍປາຍລົງມາ ສະໜັ່ນຫວັ່ນໄຫວພີ່ນ້ອງເອີຍເນາະ. ກະເອົາ ກ່ອນອື່ນເດີ ຄລິບນີ້ກໍໄດ້ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນເບິດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເນາະ. ມື້ນີ້ພໍ້ກັນ ມື້ນີ້ບ່າວຈັນກະຫວນຄືນເຂົ້າມາພີ້ຄືເກົ່າເດີພີ່ນ້ອງ ມາອັບເດດບ້ານຂອງນ້ອງງາມ ນ້ອງທິງເນາະ. ຊ່າງເພິ່ນວ່າຍັງບໍ່ພໍວ່າຊັ້ນພີ່ນ້ອງເອີຍເນາະ ເອົາອີກສອງແຜ່ນ ໂຕ ຊື້ມາໃຫ້ເພິ່ນອີກສອງແຜ່ນເນາະ. ກໍບໍ່ພໍບາດນີ້ກໍຈັກ ເອົາ ນີ້ແຫຼະພີ່ນ້ອງເອີຍ ມັນບໍ່ພໍກໍຄືບໍ່ພໍເນາະ. ເຮັດຈັ່ງໃດກໍບໍ່ພໍວ່າຊັ້ນຊະພີ່ນ້ອງເອີຍ. ນີ້ ອັນນີ້ເປັນເຮືອນນ້ອງງາມເພິ່ນ ແຕ່ວ່າອັນນີ້ມັນຫຸ້ມພີ່ນ້ອງເອີຍ ມັນບໍ່ເຫັນວິວເນາະ. ຖ້າເອົາຕົ້ນແນວນີ້ອອກເບິດນີ້ກໍຄືຊິງາມຂຶ້ນຢູ່ເນາະ ເຮືອນນ້ອງເພິ່ນກໍໄດ້ ເພາະວ່າວິວນີ້ຮິມທາງເນາະ ວິວຮິມທາງ ຫຼືວ່າງາມໆເລີຍພີ່ນ້ອງເອີຍເນາະ. ນີ້ ແຕ່ວ່າມັນຍັງຮົກຍັງເຮື້ອຢູ່ວ່າຊັ້ນຊະເນາະ. ພາພີ່ພານ້ອງມາເບິ່ງດ້ານຫຼັງພີ່ນ້ອງເອີຍເນາະ. ກະທາງແມ່ວັນເພິ່ນບອກທາງບ່າວຈັນມາຢູ່ເດີພີ່ນ້ອງເອີຍເນາະ ກ່ຽວກັບຫ້ອງນົງຫ້ອງນ້ຳນ້ອງເພິ່ນເນາະ ກະວ່າຊິເຮັດໃຫ້ຢູ່ພີ່ນ້ອງເອີຍ. ແຕ່ວ່າຕ້ອງຖາມທາງທີມຊ່າງນີ້ເນາະ ເພິ່ນຊິເຮັດເປັນບໍ່ ກະຊິເຮັດສ່ຳເຮືອນນ້ອງເຈືອງ ສ່ຳເຮືອນນ້ອງຮົວນີ້ແຫຼະເນາະ ໃຫ້ອາບໄດ້ ໃຫ້ອາບນ້ຳຢູ່ໃນຫັ້ນໄດ້ວ່າຊັ້ນຊະພີ່ນ້ອງເອີຍ. ແຕ່ສິ່ງທີ່ແມ່ເພິ່ນບອກທາງບ່າວຈັນມານີ້ ຄືຢາກໃຫ້ນ້ອງເພິ່ນເຮັດໜອງປາພີ່ນ້ອງເອີຍເນາະ. ພໍດີແມ່ເພິ່ນ ມັກລ້ຽງປາວ່າຊັ້ນຊະ ຢາກໃຫ້ນ້ອງເພິ່ນລ້ຽງປາຢູ່ນີ້ ຢູ່ຂຸດຄອງໃສ່ໄກ່ ແລະ ເອົາດິນບລັອກມາສາບເຮັດຄືເຮືອນອ້າຍໝູ່ນີ້ນະ ພີ່ນ້ອງເອີຍເນາະ. ເປັນໜອງປາຂະໜາດຍ່ອມເຍົາວ່າຊັ້ນຊະເນາະ. ນີ້ເຮັດແລ້ວກໍປ່ອຍປູປ່ອຍປາກິນ ປູກຜັກໄປນຳເນາະ. ແມ່ເພິ່ນວ່າແບບນັ້ນ ຢາກວາງການກະເສດໃຫ້ເພິ່ນວ່າຊັ້ນ ພີ່ນ້ອງເອີຍເນາະ. ກະຕ້ອງມາຖາມນ້ອງທິງກ່ອນເນາະ ເພາະວ່ານ້ອງທິງເພິ່ນກະບໍ່ຄ່ອຍໄດ້ຢູ່ເຮືອນ ພີ່ນ້ອງເອີຍເນາະ ເພາະວ່າລາວໄປເຮັດວຽກນະ. ສ່ວນຫຼາຍຢູ່ພີ້ເພິ່ນຈະບໍ່ຄ່ອຍຢູ່ເຮືອນເດີ ພີ່ນ້ອງເອີຍເນາະ. ກະລອງເບິ່ງ ລອງເບິ່ງແລ້ວເຮືອນ ແລ້ວເຮືອນກ່ອນເນາະ ເອົາໂຕເຮືອນແລ້ວກ່ອນ ດຽວຈັ່ງວ່າກັນອີກ ພີ່ນ້ອງເອີຍ. ນີ້ແຫຼະພາບເປັນຈັ່ງໃດ ພີ່ນ້ອງເອີຍເນາະ ງາມບໍ່ເນາະ? ສະອາດຕາຂຶ້ນຢູ່ເນາະ ແຕ່ວ່າ ໂອ້ ມັນຍັງເປັນເຄິ່ງ ເຄິ່ງໆເນາະ ເປັນເຄິ່ງຂອງຜ້າກະຈາດ ແລ້ວກະເປັນເຄິ່ງຂອງຜ້າໄມ້ເຊີລ່າເນາະ. ງາມ ງາມໄປອີກແບບ ພີ່ນ້ອງເອີຍເນາະ. ໄປເບິ່ງນຳກັນອີກເນາະ. ນີ້ມັນກະສົມງາມສົມສ່ຳເຮັດຫັ້ນແຫຼະ ພີ່ນ້ອງເອີຍເນາະ. ໂທ້ ຂົນລຸກກົວຢູ່ ທາງຊ່າງເພິ່ນກະໄດ້ເບິດມື້ມື້ນີ້ເນາະ. ດຽວຊິໃຫ້ນ້ອງທິງເພິ່ນທຳຄວາມສະອາດເພີ່ມເຕີມອີກເນາະ ໃຫ້ມັນກ້ຽງໜ້າບົ້ງໜ້າບ້ານ. ໂອ້ ແລ້ວແຫຼະເນາະ ທາງນັ້ນເນາະ ມືດອື້ຄື. ໂອ້ ຜິດບໍ່ແລະນ້ອງ ເຫັນບໍ່ ຜິດບໍ່? ເຂົາວ່າກັນບໍ່ວ່າ ປະມານວ່າ 15 ນີ້ ເພາະວ່າກະເຫຼືອເທົ່ານີ້. ໂອ້ ໂອ້ ຍັງໜ້ອຍດຽວ ພີ່ນ້ອງເນາະ ຍັງໜ້ອຍດຽວ ຍັງໜ້ອຍດຽວ ໃກ້ແລ້ວ ໃກ້ແລ້ວ. ກັບມື້ນີ້ເຂົ້າມານີ້ກໍຊິໄດ້ຈ່າຍເງິນຄ່າຊ່າງໃຫ້ເພິ່ນເລີຍ ພີ່ນ້ອງເອີຍເນາະ ເພາະວ່າຊ່າງກໍຢາກໄປເຮັດວຽກແດ່. ໂອ້ ເອົາຜ້າ ອັນ ເອົາເສື້ອຂາດຈຸ່ມນ້ຳໃຫ້ຊ່າງເພິ່ນເຊັດແດ່ ນ້ອງທິງ. ໃຫ້ມັນກ້ຽງແດ່ ພີ່ນ້ອງເອີຍເນາະ. ໂອ້ ພາບຢາກສະທ້ອນແສງໜ້ອຍໜຶ່ງ ຢາກມືດໆແດ່ເດີ ພີ່ນ້ອງເອີຍເນາະ. ເອົາຊຸບນ້ຳເຊັດ ກ້ຽງງາມແລ້ວແບບນັ້ນເຈົ້າ. ນີ້ເຫັນບໍ່ ຄັກ ໄອ້ເຢ້ຍ. ນີ້ ກະແກ້ໄຂໄດ້ຢູ່ ພີ່ນ້ອງເອີຍ ຊ່າງເພິ່ນກະໄດ້ເນາະ ກະງາມຕາມຊ່າງບ້ານ ບ້ານໆ ພີ່ນ້ອງເອີຍເນາະ ກະໄດ້ຢູ່. ເອົາ ດຽວຈັ່ງເຊັດກະໄດ້ ນ້ອງທິງ ໃຫ້ເພິ່ນຕອກໃຫ້ມັນແລ້ວກ່ອນ. ພໍຢູ່ບໍ່ບາດນີ້ເນາະ? ພໍບໍ່ບາດນີ້? ຫວາຍ ຄັນບໍ່ພໍຢູ່ ຂ້ອຍບໍ່ໄດ້ໄປເດ້ບາດນີ້ເດ້ເນາະ. ໂອ້ ແລ່ນສອງລົບເລີຍ ພີ່ນ້ອງເອີຍ ມື້ນີ້. ເອົາໃຫ້ເພິ່ນຕອກກ່ອນສັກຄູ່ ສັກຄູ່ເນາະ. ໂຕນີ້ສຳເລັດແລ້ວ ກໍຖືວ່າສຳເລັດແລ້ວນີ້ເນາະ. ຂຶ້ນເບິ່ງລາຍລະອຽດກ່ອນເນາະ ເປັນຈັ່ງໃດເນາະ. ໃສ່ ໂອ້ຍ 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 ປາໂທ້ ນ້ອງທິງ ຫ່າງແຫ້ວກັນແລ້ວບາດນີ້. ໂອ້ ປາ ເກືອບມັນ ໂອ້ ເກືອບແຂ້ວຂ້ອຍເຫ່ຍ. ໂອ້ ຊ່າງເຮັດແທ້ນີ້ ປາໂທ້ ເນາະ ກັນລົດຢຽບຂຶ້ນ ໄປຫ່າງແຫ້ວກັນແບບນີ້ນີ້. ແລ້ວແລ້ວນີ້ ໂອ້ ຂັ້ນທີສາມບໍ່ລອດ. ໂອ້ ບໍ່ໄດ້ເດ້ນີ້ ບໍ່ໄດ້ ບໍ່ໄດ້ນີ້ເນາະ. ອ້າຍ ເກືອບແມ່ນປາກຄາບບັນໄດກີ້ນີ້ ພີ່ນ້ອງເອີຍ. ໂອ້ ບໍ່ກ້າຂຶ້ນແລ້ວບາດນີ້. ເອົາໃຫ້ເພິ່ນຕອກຫຍັງແລ້ວກ່ອນ ຈັ່ງຂຶ້ນສຳຫຼວດບາດດຽວຊະ ພີ່ນ້ອງເອີຍ. ເອົາ ຄືແລ້ວບາດນີ້ ພີ່ນ້ອງເອີຍນະ ແຕ່ວ່າຍັງບໍ່ເຂົ້າທີ່ເຂົ້າທາງປານໃດ ມັນຍັງ ບໍ່ສະຫວ່າງສະໄຫວຕາມສົມຄວນເນາະ ພີ່ນ້ອງເອີຍ ກະຄ່ອຍປັບເບິ່ງ. ເມື່ອເອົາໄມ້ເອົາຫາງອອກແລ້ວກະຊິແລ້ວແລ້ວລະບາດນີ້. ອີກອຶດໃຈໜຶ່ງພີ່ນ້ອງເອີຍເນາະ ໃກ້ຊິສຳເລັດແລ້ວ ອີກປະມານສອງແຜ່ນ. ໂຕ ເບິດມື້ເລີຍ ຊ່າງເພິ່ນກະໄດ້ຢູ່ນີ້ພີ່ນ້ອງເອີຍເນາະ. ເອົາດີເດ້ຊ່າງເອີຍ. ໂດຍ. ໃກ້ຊິແລ້ວແລ້ວເດ້ຫັ້ນເນາະ. ໂອ້ ນີ້ພີ່ນ້ອງ ພາພີ່ພານ້ອງມາເບິ່ງຮອບໆຂ້າງເນາະ ກະຖືວ່າ ໂອ້ ກ້ຽງກວາຍບາດນີ້ພີ່ນ້ອງເອີຍເນາະ ງົດງາມ. ໂຕ ມັນເປັນເຮືອນເຄິ່ງໆນະພີ່ນ້ອງເອີຍເນາະ ມັນກະເລີຍເບິ່ງແລ້ວກະມັນຍັງບໍ່ຄ່ອຍສະຫວາດສະເຫວີຍປານໃດ ແຕ່ວ່າກະ ເອົາ ໄດ້ແລ້ວນີ້ກະໄດ້ພີ່ນ້ອງເນາະ. ທົນແດດທົນຝົນໄດ້ລະບາດນີ້ ຄືຊິບໍ່ມີການດອກການພັງເນາະ ນອກຈາກໄປທັບໄປມ້າງມັນວ່າຊັ້ນຊະເນາະ. ເບິ່ງພື້ນທີ່ເພິ່ນກ່ອນພີ່ນ້ອງເອີຍເນາະ ພື້ນທີ່ນ້ອງເພິ່ນກະມີສ່ຳນີ້ເດ້ນີ້ ບໍ່ຫຼາຍເນາະ. ຖ້າຊິໃຫ້ເຮັດອັນວ່າຄອງນ້ຳຄອງໃນລ້ຽງປູລ້ຽງປາກະຢາກຍາກຢູ່ໜ້ອຍໜຶ່ງເນາະ ມັນບໍ່ຫຼາຍທີ່ເພິ່ນກະນີ້ ຄັນວ່າຂຸດກະຂຸດຢູ່ແຖວນີ້ແຫຼະນີ້ພີ່ນ້ອງເອີຍເນາະ ເລາະຮິມນີ້ ໄປແຖວໆນີ້ລອງເບິ່ງເນາະ ໃຫ້ນ້ອງທິງເພິ່ນຂຸດຄອງ. ຄັນວ່າຊິໃຫ້ນ້ອງເພິ່ນປູກອັນລ້ຽງປາກະໄດ້ພີ່ນ້ອງເນາະ. ນີ້ຕາມຮົ້ວນີ້ເນາະ ສຸດໄປພຸ້ນນີ້ກະ ໂອ້ຍ ສ່ຳຊິລ້ຽງນີ້ກະໄດ້ພີ່ນ້ອງເນາະ. ໂທ້ ໄດ້ເຮືອນງາມແລ້ວບາດນີ້ ນ້ອງທິງນ້ອງງາມພີ່ນ້ອງເອີຍ. ໂອ້ ເອົາ ຂຶ້ນລົງເບິ່ງບາດນີ້. ເຮັດ ລະວັງເດີຊ່າງເດີ. ໄມ້ລຳດຽວພີ່ນ້ອງເອີຍ ໄມ້ອັນໝ່ອງລາວງອຍກະໄດ້ເນາະ. ຂຶ້ນສອງຄົນ ສອງຄົນ ສອງຄົນເດີ ສອງຄົນໄດ້ ຄຳນັ້ນບໍ່ໄດ້ເດ້. ເອົາ ອີກສອງແຜ່ນພີ່ນ້ອງເອີຍ ໃກ້ລະເນາະ ສອງແຜ່ນ ສອງແຜ່ນຄືສຳເລັດ. ໂອ້ ໂທ້ ລັ່ນເບິດແລ້ວພີ່ນ້ອງເອີຍ. ຈັບຊ່ອຍກັນ ມັນສູງເລີຍ ມັນຕອກຍາກແລ້ວບາດ. ຄ່ອຍເດີ ຄ່ອຍເດີ ລະວັງໄດ໋. ຮຽບຮ້ອຍພີ່ນ້ອງເອີຍເນາະ ມືດອື້ຄືເຮືອນນ້ອງເພິ່ນບາດນີ້. ໃຫ້ມັນສະອາດເດີ. ໃສ່ສົ້ງໃສ່ເສື້ອເພິ່ນເຂົ້າໄປແລ້ວກະງົດງາມຂຶ້ນກວ່າເກົ່າຢູ່ພີ່ນ້ອງເນາະ. ໂທ້ ລະວັງເດີ ລະວັງເດີ. ເນາະ ດຽວຂຶ້ນເບິ່ງກ່ອນທາງນັ້ນພີ່ນ້ອງເອີຍເນາະ ສຳເລັດແລ້ວບໍ່? ຍັງບໍ່ໄດ້ຂຶ້ນເບິ່ງ. ບັນໄດຫັກກ່ອນກີ້ນີ້ພີ່ນ້ອງເອີຍເນາະ. ໂອ້ ຮຽບຮ້ອຍເບິດເລີຍ. ມີແຕ່ໃຫ້ນ້ອງເພິ່ນປັດເບິ່ງບາດນີ້ເນາະ. ມືດອຶຄືພີ່ນ້ອງເດີເນາະ. ເຮືອນນ້ອງງາມ ງົດງາມບາດນີ້ເນາະ. ສີມືຊ່າງເພິ່ນກະໃຊ້ໄດ້ຢູ່ເນາະ. ບໍ່ເຖິງຂັ້ນວ່າໜ້າກຽດເດ້ພີ່ນ້ອງເອີຍ ກະຖືວ່າແງບຢູ່ລາວກະໄດ້ ເດັດ. ຮຽບຮ້ອຍ ລົງມາບາດນີ້. ມ້າງ ຊິມ້າງຫ້າງບາດນີ້ພີ່ນ້ອງເດີ. ອຶບ ອຶບ ເດີ ອຶບ ແກະລົງມາ ໃຫ້ນ້ອງເພິ່ນບົວລະປັດ ປັດເຄຍກ່ອນເນາະ. ປັດກວາດຮຽບຮ້ອຍແລ້ວ ປູສາດຄືເກົ່າເດີມື້ອື່ນ. ດຽວຊິມາເບິ່ງໃໝ່. ໂອເຄ ເດີ ໜັກຊ່ຳໃດ. ໂອ້ ໂອ້ ໂຢ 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 ໂດ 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 ເດີ ສຳເລັດເນາະ. ເກືອບຄ່ຳມື້ນີ້ກໍໄດ້ພີ່ນ້ອງເອີຍ ນຳບໍ່ຖ້າໄມ້ນຳແລ້ວໄວຢູ່. ອັນນີ້ໄມ້ ມັນອັນນັ້ນພີ່ນ້ອງເອີຍ ມັນໄມ້ຂາດ ໄມ້ບໍ່ພໍ ທ່ຽວສອງລົບສອງຕ່າວ ກັບມັນໄກແດ່ເນາະ. ໂທ້ ໃຫ້ເບິ່ງເນາະ ເປັນເບິ່ງລາຍລະອຽດກ່ອນໜ້ອຍໜຶ່ງ. ອຶບ ອຶບ ປັດກວາດເດີເນາະ. ປັດງາມໆ ແລ້ວມື້ນີ້ກໍຂົນລົງເບິດໂລດນ້ອງຄິງເອີຍ. ເອົາລົງໄວ້ຕະລຸ່ມຕະລ່າງເບິດ ອັນເສດໄມ້ນະ. ໃຊ່ ໃຊ່ ນັ້ນນະ ໃຊ່ ນັ້ນນະ ມານາ ພໍດີເນາະ ມັນບໍ່ມີໄມ້ເຫຼືອເລີຍພີ່ນ້ອງ ເພາະວ່າສັ່ງມາເທື່ອລະໜ້ອຍ. ຈົບ ໂອເຄ ຈົບງານເນາະ 3 ລ້ານພີ່ນ້ອງເອີຍ ກໍປະມານນັ້ນລະ 4,500 ເນາະ. ເບິດຫຼັງນີ້ປ່ຽນແຜ່ນປ່ຽນຝາ ກໍຖືວ່າພໍຈ້າງເນາະ ບໍ່ແພງ ແລ້ວກໍບໍ່ຖືກ ພີ່ນ້ອງເອີຍ. ໂອ້ໂທ້ ໂອເຄພີ່ນ້ອງເນາະ ກໍ ໂອ້ ສຳເລັດ ຈົບໄປຮຽບຮ້ອຍເນາະ. ພີ່ນ້ອງເອີຍ ຍັບມາໃກ້ໆອີກແດ່ໜ້ອຍໜຶ່ງ. ໂອ້ຍ ທີນີ້ອັນ ອາຈານຢາກລົມເລື່ອງອັນເຮັດຫ້ອງນ້ຳເນາະ. ໂດຍ ຊິເຮັດເປັນຢູ່ບໍ່? ບໍ່ຍາກດອກ. ຫື? ບໍ່ຍາກເລີຍ. ໄດ້ຢູ່ບໍ່? ໄດ້. ເຄີຍເຮັດຢູ່ບໍ່ຫ້ອງນ້ຳ? ໂອ້ ສ່ຳຄືເຮືອນນັ້ນນະ. ຄືເຮືອນນະ ເຮືອນນ້ອງຫົວຢອງນະ. ເຮືອນນະ ນີ້ນີ້ ອັນນີ້ກໍເອົາອອກບາດເລີຍ. ອັນນີ້ເປັນທໍ່ເກັບເພິ່ນ. ໂດຍ ໂດຍ ໂດຍ. ເບິ່ງໄມ້ກ່ອນເນາະ ໄມ້ມາຂີດເບິ່ງກ່ອນເດີ. ນີ້ ກວ້າງນີ້ ນີ້ເນາະ ເອົານີ້ເປັນເສົາຢູ່ນີ້ເນາະ ເສົາ ແລ້ວກໍອັນນີ້ກໍເປັນເສົານີ້ ແລ້ວກໍຍາວມາພີ້ເນາະ. ເປັນສີ່ຫຼ່ຽມເນາະນີ້. ໂດຍ ໂດຍ ໂດຍ. ອັນນີ້ນັ້ນ ອັນນີ້ລະ 2 ແມັດ. 2 ແມັດ. ຕົວນີ້ 2 ແມັດ. 2 ແມັດຄວາມກວ້າງ. ອັນນັ້ນກໍ 2 ແມັດ 50 2 ແມັດ 50 ເອີຍພີ່. ຕົວນີ້ຫັ້ນ ຕົວນີ້ 2 ແມັດ. ຮູ້ຢູ່ ລົງຊັ້ນນັ້ນ 2 ແມັດ ລົງຍາວອັນ. ອັນນີ້ກະສັງກະສີມັນເອົາລົງໄປຊີ້. ໂດຍ. ນີ້ເອົາເຮືອນນ້ອງຫົວຢອງນີ້. ໂດຍ ໂດຍ. ແລ້ວກະກໍ່ສາບຫຍັງຮຽບຮ້ອຍ ຕັ້ງໂຖສ້ວມ. ເນາະ ເທົ່າໃດບາດນີ້ເນາະ ມີແຕ່ຊຸມເຈົ້າລົມກັນເດີ ນັ້ນ ເທພື້ນ ແລ້ວກໍຍົກຂຶ້ນມາໜ້ອຍໜຶ່ງ ຂຶ້ນມາສ່ຳນີ້ ໂດຍ ປະມານນັ້ນ ປະມານ 20 ເຊັນບໍ່? 20 ເຊັນ ຂຶ້ນມາຈາກດິນ ໂດຍ ແບບວ່າຍ່າງເຂົ້າຫ້ອງນ້ຳ ເຮົາໂຍກຂຶ້ນໜ້ອຍໜຶ່ງນີ້ນະ ເນາະ ແລ້ວກໍໃສ່ປະຕູເຂົ້າ ໃສ່ບານປະຕູຂ້າງໃນ ແລ້ວກໍເປີດ ພໍດີຕິດເຮືອນເຮົາເລີຍນີ້ ພໍດີເລີຍ ໂດຍ ນີ້ລົງໄປນີ້ເນາະ ດຽວຈັ່ງລົມກັນອີກເນາະ ແຕ່ວ່າມື້ນີ້ມາພີ້ ມາພີ້ເນາະ ມາ ຢືນເບິ່ງພີ້ ທາງປ້າລຸງເພິ່ນເບິ່ງຢູ່ນີ້ ພີ່ນ້ອງ ນ້ອງທິງ ນ້ອງທິງ ມາພີ້ ຢູ່ພີ້ກໍໄດ້ ຢູ່ນີ້ກໍໄດ້ ພີ່ນ້ອງເນາະ ໂອ້ ຈັກປີແລ້ວອ້າຍນີ້? ຮະ? ຈັກປີແລ້ວເຈົ້າ? ເຮົາບໍ່? ເບິ່ງກ່ອນເດີ ຈັກປີແລ້ວ? ເຮົາວ່າ 49 49 ປີ. ໂດຍ. ແມ່ນບໍ່ເນາະ ຄືຜົມຄືຫງອກແທ້ຊະ? ອ້າວ ຫງອກ ຫງອກ ຜົມເດ້ຄົນ ຍັບມາອີກ ຍັບມາອີກ 49 ປີເນາະ ເປັນຫຍັງ ໃນບ້ານເຮົານີ້ເປັນຫຍັງ? ເປັນນາຍບ້ານບໍ່? ເປັນໜ່ວຍບ້ານໃນແບບວ່າຊຸດຂອງເຮົາ ໜ່ວຍນັ້ນຢູ່ໃນບ້ານ ເປັນຫົວໜ້າໜ່ວຍ ຫົວໜ້າໜ່ວຍ. ໂອ້ ເປັນຫົວໜ້າໜ່ວຍ. ໂດຍ. ໂຕເນາະ ສຳເລັດເນາະ ຮຽບຮ້ອຍ. ໂດຍ. ແຕ່ວ່າເບິ່ງກໍມັນຄານຳໂຕນີ້ເນາະ. ໂດຍ. ໂຕນີ້ມັນຍັງ ມັນເປັນຜານີ້ ມັນກໍຕັດກັນ ມັນງາມເຄິ່ງໜຶ່ງ ແລ້ວກໍຂ້າງນີ້ບັດບໍ່ຢາກ ແຕ່ວ່າກໍໂອເຄຢູ່ເນາະ. ໂດຍ ໂດຍ ໂດຍ. ໃຊ້ໄດ້ຢູ່ພີ່ນ້ອງເອີຍ ເພິ່ນກໍ ໂອເຄ ເຖິງຂັ້ນວ່າພໍເອີ້ນໃຊ້ໄດ້ເນາະ. ສີໄມ້ສີມືເພິ່ນກໍໄດ້ ສາມຄົນນີ້ບໍ່? ໂດຍ. ເຮັດນະ. ມາ ມາ ໃຫ້ມັນຮັບເງິນກ່ອນບາດນີ້. ເອົາ ຈັ່ງໃດເບິ່ງລະທອງ ເອົາ. ເນາະ ເອົາ ຈ່າຍຄ່າເຫື່ອຄ່າແຮງເພິ່ນກ່ອນ. ມາພີ້ ຢືນຮຽງກັນ. ເອົາລະ ເອົາ ໄດ້ລະ ຢືນຮຽງກັນຢູ່. ໄດ້ ເອົາ ໄດ້ເລີຍ. ໂອ້ຍເນາະ ຈ້າງຄ່າຊ່າງເພິ່ນນີ້ 3 ລ້ານ ພີ່ນ້ອງເອີຍເນາະ. ກໍ ນີ້ແຫຼະ ຂອບມົກຂອບໃຈເນາະ. ນ້ອງເບົາຈັນຊິຈ້າງເຮົາຊ່າງນີ້ວ່າບັດ 3 ລ້ານກີບ. ໂອເຄ ເຄື່ອງກິນຕ່າງຫາກ. ເຮົາກໍດີໃຈ. ຊິໄດ້ປັນກັນຄົນລະລ້ານບໍ່? ຫານສ່ຳກັນເລີຍບໍ່ນີ້? ສ່ຳກັນແຫຼະ ສ່ຳກັນ. ຫານສ່ຳກັນ. ເອົາ ຊັ້ນມື້ນີ້ເນາະ ເປັນທາງແມ່ວັນສຸລິເພັດເພິ່ນເດີ ເພິ່ນຈ້າງເດີ. ໂດຍ. ເອົາ ທ້ອງທິງເນາະ ນັບເບິ່ງກ່ອນ ນັບເບິ່ງກ່ອນເນາະ. ເອົາ ອ້າຍນີ້ຊື່ຫຍັງກໍອ້າຍ? ພອນ. ອ້າຍພອນ. ອ້າຍພອນ. ອ້າຍພອນນອນໜາວ. ອ້າຍພອນ. ອັນອ້າຍນີ້ຊື່ຫຍັງຊະ? ເກືອງ. ອ້າຍເກືອງ ເຄືອງໃຈ. ນ້ອງທິງ. ນ້ອງທິງ ວິ່ງໃສ່ ເນາະ ພີ່ນ້ອງເນາະ. ເອົາ ນັບເບິ່ງກ່ອນເດີ ນັບ ໂດຍ ນັບເບິ່ງນ້ອງທິງ ນັບເບິ່ງເນາະ. ອັນມັນ ຢ້ານມັນບໍ່ພົງບໍ່ພໍ ນັບເບິ່ງກ່ອນ. ຄົນລະລ້ານ ພີ່ນ້ອງ ໂອ້ ຫຼືວ່າຄົນລະ 1,500 ບາດ. ຈັກມື້ເຮັດນີ້? 4 ມື້. ປະມານ 4 ມື້ເນາະ. ຄົບເນາະ. ຄົບ. ໂອ້ ເອົາ ຂອບມຸກຂອບໃຈຫຼາຍໆຊະອ້າຍເດີ. ໂດຍ ໂດຍ. ດຽວຊິໃຫ້ນ້ອງທິງເພິ່ນຂອບມຸກຂອບໃຈທາງແມ່ເພິ່ນອີກຕື່ມເນາະ. ເອົາ ຂອບໃຈ ດຽວເກັບອຸປະກອນເນາະ ໃຫ້ນ້ອງເພິ່ນປັດກວາດເຮືອນຊານກ່ອນ. ບັດນີ້ພີ່ນ້ອງ ເລື່ອງນີ້ດຽວລົມກັນເດີ. ຄຳວ່າ ເລື່ອງຄ່າຈົງຄ່າຈ້າງກໍຈັ່ງວ່າກັນອີກ ພີ່ນ້ອງ ກໍຕ່າງຊ່ອຍກັນຄືເກົ່າຫັ້ນແຫຼະເນາະ. ເອົາແພງເຮົາກໍບໍ່ຈ້າງແລ້ວພີ່ນ້ອງ. ນ້ອງທິງເນາະ ເອົາ ຂອບມຸກຂອບໃຈທາງແມ່ແດ່ພີ່ນ້ອງເອີຍເນາະ ແມ່ວັນສຸທິເພັດເດີ ຊື່ເພິ່ນເດີ. ເພິ່ນເຈຍເງິນເຈົ້າຂອງເພິ່ນມາຊ່ອຍເຈົ້າ ພີ່ນ້ອງເອີຍເນາະ. ເອົາ ອວຍພອນໃຫ້ເພິ່ນແດ່ລູກ. ຂອບໃຈຫຼາຍໆເດີແມ່ທີ່ຊ່ອຍເນາະ ເດີ ໃຫ້ຢູ່ດີມີແຮງເດີ ຂໍສຸຂະພາບແຂງແຮງ ຄວາມເຈັບອັນໃດຄວາມໄຂ້ຢ່າມີເດີ ສາທຸ. ເນາະ ເອົາ ຕັ້ງມຸກຕັ້ງໃຈຮັກສາເອົາເດີ ບໍ່ໃຫ້ປ້າງໃຫ້ເພມັນເດີເນາະ. ເປັນສາດເປັນແພ ເປັນເສື່ອເປັນໝອນ ເພິ່ນຊື້ໃຫ້ກະດີໃຈບໍ່ບາດນີ້? ໂດຍ. ໄດ້ງາມບັດນີ້ເນາະ. ໂດຍ ຄັນເຮັດວຽກໄດ້ ໂອ້ຍ ຊິໄດ້ບໍ່ໄດ້ເລີຍ. ກໍຖ້າກິນນະ ຫາສູ້ວຽກນະ ເຈົ້າກໍໄດ້ບາດນີ້ເນາະ. ແມ່ເພິ່ນຍັງຊິຊ່ອຍໂຕຫ້ອງນ້ຳນີ້ເນາະ ແຕ່ວ່ານ້ຳບໍ່ມີເນາະ. ໂດຍ ຕ້ອງໄປແບກໄປຫາບເອົາພຸ້ນມາລ້າງກົ້ນຄືເກົ່າເນາະ. ເອົາຊື້ທໍ່ ໃຫ້ຊື້ເດີທໍ່ ທໍ່ນັ້ນ ຊື້ທໍ່ນິງມາພີ້ກໍໄດ້ບໍ່? ໄດ້ ຫຼາຍຄົນແລ້ວຊື້ນັ້ນ. ພໍ່ນັ້ນຊື້ແລ້ວນັ້ນ. ໂອ້ ເພິ່ນນິງໄປເຮືອນໃຜເຮືອນມັນແລ້ວບໍ່? ໂດຍ ເຮົານີ້ຍັງບໍ່ໄດ້. ໂອ້ ຄຳວ່າສົມມຸດວ່າເຈົ້າມີເງິນຊື້ທໍ່ນີ້ກໍດຶງນິງມາເລີຍເນາະ ນີ້ເນາະ. ໂດຍ ໄດ້. ເອົາ ເລື່ອງນັ້ນດຽວຈັ່ງວ່າກັນຊະພີ່ນ້ອງ. ອັນນີ້ເຮົາລົມເລື່ອງນີ້ແຫຼະ ກວ້າງ 2 ແມັດ 50 ກວ້າງໄປທາງພີ້ນະ 2 ແມັດ ເນາະ ຍາວມາພີ້ນັ້ນ 2 ແມັດ 50 ເດີ. ໂດຍ. ພໍໄດ້ອາບນ້ຳຢູ່ນີ້ ແລ້ວກະອາບນ້ຳອາບທ່າຢູ່ນີ້. ແຕ່ວ່າຄຳວ່າຊ່າງເພິ່ນ ເພິ່ນເຮັດໄດ້ຢູ່ບໍ່? ກະວ່າ ໄດ້ເລີຍນີ້ ຫ້ອງນ້ຳລາວເລີດ. ໂອ້ ລາວເຮັດມັນ ຫ້ອງນ້ຳວິນເທດໂພດອັນນັ້ນເນາະ. ອັນນີ້ມັນຢາກໃຫ້ມັນງາມແດ່ນະເນາະ. ເນາະ. ເປັນຢູ່ແລ້ວ ມັນເຮັດ ໄດ້ຢູ່ບໍ່? ໄດ້. ຄືເຮັດຄືເຮືອນນ້ອງຫົວຫຍອງນັ້ນໄດ້ຢູ່ບໍ່? ມັນເຮັດປະມານນັ້ນໄດ້ ສາບມັນຄັກແນ່ເດ້. ມັນມີຄົບ ຍັງບໍ່ເຄີຍເຫັນມັນເຮັດ ມັນມີຄົບເມັດ ຂອງຢູ່ເຮືອນມັນແຫຼະ. ພໍໄດ້ ມັນ ແຕ່ວ່າກໍພໍໄດ້ເນາະ. ໂດຍ ມັນກໍເວົ້າໄດ້ ຕາມໂຕມັນແຫຼະ ມັນເວົ້າເອງ. ເພາະວ່າເຄື່ອງມັນຄົບເລີຍ. ໂອ້ ຢ້ານວ່າມັນເຮັດຢ້ານຂີ້ລ້າຍຫັ້ນດອກພີ່ນ້ອງ. ຢ້ານເຈົ້າໄດ້ຫ້ອງນ້ຳຂີ້ລ້າຍ ມັນກໍບໍ່ງາມເນາະ. ເຮົາໄດ້ເສຍເງິນແລ້ວກໍຢາກໃຫ້ມັນງາມເດ້ວ່າ. ແລະອ້າຍຢາກຖາມອີກຢ່າງໜຶ່ງເນາະ ແມ່ເພິ່ນວ່າຢາກໃຫ້ຂຸດຄອງບໍ່ໄດ້ກວ້າງນະ ແລ້ວກໍກໍ່ດິນບລັອກ ໃຫ້ເພິ່ນວ່າຊິໃຫ້ລ້ຽງປາ ເຈົ້າຊິເຮັດໄດ້ບໍ່? ເຮັດໄດ້. ຄັນມີເວລາຂຸດແຫຼະ ຄັນເຂົາໃຫ້ພາ. ນີ້ໆໆ ຂຸດອັນນີ້ ເບິ່ງ ອ້າຍຊິພາມາເບິ່ງ ມາເນາະ. ຂຸດບໍ່ໄດ້ກວ້າງນະ ຂຸດກໍເດິກພໍດີພຽງຂານີ້ເນາະ. ນີ້ ສົມມຸດອັນນີ້ເດີ່ນເຈົ້າເນາະ ນີ້ ຂຸດແຕ່ບ່ອນອ້າຍຢືນພີ້ ເລາະຕາມຮິມຮົ້ວນີ້ໄປນີ້ ກວ້າງປະມານຊ່ຳນີ້ ກວ້າງ ເດິກກໍປະມານພຽງຂາເນາະ. ຂຸດໆໆ ແລ້ວກໍເພິ່ນຊິໃຫ້ເອົາດິນບລັອກ ກໍ່ດິນບລັອກ ແລ້ວກໍສາບ ແລ້ວກໍເອົານ້ຳໃສ່ ແລ້ວກໍເອົາປາປ່ອຍເນາະ. ລ້ຽງໄດ້ຢູ່ບໍ່? ໄດ້. ດຽວລອງເບິ່ງກ່ອນເນາະ. ຄ່ອຍໄປເຮັດທີລະຢ່າງເນາະ. ໂດຍ. ເຈົ້າກະມື້ອື່ນນີ້ໄປເຮັດວຽກເນາະນີ້? ໄປ ກັບຕອນແລງນັ້ນເລີຍ ໄປນອນເລີຍ ເມືອບໍ່ໄດ້ແລ້ວວ່າ. ຂາດໆເຂີນໆນະ ຢ້ານ. ພຸ້ນແຫຼະ ເຈົ້າເຮັດວຽກໂຕນັ້ນສຳເລັດກ່ອນ ຈັ່ງມາເຮັດໂຕນີ້ເນາະ. ໂດຍ. ເຮັດແນວໃດຊະພີ່ນ້ອງເອີຍ ທາງນັ້ນກໍຢາກໄດ້ ທາງນີ້ກໍຢາກໄດ້ ບາດນີ້ ໂອ້ຍເນາະ. ໄປຊະເນາະ ທາງທ່ານ ອ້າຍຂໍໂຕກ່ອນມື້ນີ້. ດຽວມື້ອື່ນໃຫ້ນ້ອງງາມເພິ່ນປິດປັດອີ່ຫຍັງ ປູເສື່ອປູໝອນຄືປົກກະຕິແລ້ວ ລາວວ່າຊິມາຖ່າຍໃໝ່ເດີ. ໂດຍໆ. ມື້ນີ້ມັນຍັງບໍ່ກ້ຽງບໍ່ກ່ອຍ ກໍເລີຍບໍ່ໄດ້ຄ່ອຍຂຶ້ນໄປປານໃດເທິງເຮືອນເນາະ. ໂດຍໆ. ເອົາ ມື້ອື່ນມາຫາໃໝ່. ສະບາຍດີ. ສະບາຍດີເດີ. ເອົາ ຮັກສາເອົາເດີ ງາມເດີເຮືອນບາດນີ້ເນາະ. ໂອ້ ດີໃຈ ດີໃຈນຳເນາະ. ເອົາເມືອໃຫ້ເມຍເດີ ເງິນເດີ. ພີ່ນ້ອງເອີຍເນາະ ໄປຊະເນາະ ກະສຳເລັດຮຽບຮ້ອຍພີ່ນ້ອງເອີຍເນາະ. ເຮືອນນ້ອງທິງ ນ້ອງງາມ ມີແຕ່ໃຫ້ເພິ່ນປັດເກ່ຍ ເດີ່ນບຸງເດີ່ນບ້ານໃຫ້ມັນງາມເດີ ສະອາດສະອ້າງ. ດຽວຊິມາອັບເດດເບິ່ງໃໝ່ອີກເນາະ. ເອົາ ຂອບໃຈອ້າຍເດີ. ສະບາຍດີ. ນີ້ເຮົາຊິຂໍເດ້. ຮະ? ນີ້ເຮົາວ່ານ້ອງ ເຮົາຊິຂໍນີ້ ເຮົາຢາກກິນຢູ່ນີ້ ກິນຢູ່ເຮືອນນ້ອງທິງນີ້. ໂອ້ ຂໍນີ້ເມື່ອ 100,000 ເຮົາຢາກຊື້ປານິນກິນຢູ່ນີ້. ໂອ້ ກິນຕອນຄ່ຳນີ້ນະ. ມື້ແລງນີ້ບໍ່? ເອົາ ກິນມື້ແລງນີ້ແຫຼະ. ແບບວ່າສະຫຼອງບໍ່? ໂດຍ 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 ໂດຍ. ແມ່ນຊິຂໍກິນເຫຼົ້ານີ້ບໍ່? ຂໍກິນອາຫານກິນຢູ່ນີ້ລະ. ເອົາ ເອົາ ຂໍເພີ່ມບໍ່? ຂໍເພີ່ມອີກບໍ່? ໂດຍ ເຮົາຂໍໄດ້. ໂອ້ ມາເບິ່ງ ເບິ່ງ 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 ເອົາ. ໂດຍ ໂດຍ ໂດຍ. ເອົາ ໃຊ້ ໂອ້ ເງິນກໍເບິດລະບາດນີ້ ເບິ່ງພີ່ນ້ອງເອີຍ ມີເງິນ ໂອ້ ເຫຼືອ 100,000 ພໍດີ. ໂອ້ ໂດຍ ໂດຍ. ເອົາເນາະ ໄວ້ພາກັນ ກັນສາມຄົນຫັ້ນແຫຼະ. ເພິ່ນສະຫຼອງເນາະ ສະຫຼອງເຮືອນໃໝ່. ສະຫຼອງເຮືອນໃໝ່ເດ້. ໃຫ້ນ້ອງໄປຊ່ວຍ ນີ້ກໍເຮົາກໍເປັນຫົວໜ້າໜ່ວຍ ໄປເຮັດນຳນ້ອງທິງ. ກໍນ້ອງຊາຍຊ່ວຍ. ໂດຍ ໂດຍ ດີໃຈ. ເອົາ ພີ່ນ້ອງເອີຍເນາະ. ໂອເຄ ໂອເຄ ໂອເຄ. ດຽວມື້ອື່ນມາ ດຽວຊິມາໃໝ່ເດີນ້ອງເດີ. ປັດກວາດໃສ່ຜ້າຢາງອີ່ຫຍັງຮຽບຮ້ອຍຄືເກົ່າ. ດຽວຊິມາໃໝ່ມື້ອື່ນ. ດຽວຊື້ສີມາທາບົງກົບປະຕູເນາະ ພີ່ນ້ອງເອີຍ. ເອົາ ຊິທາໃຫ້ດອກ. ບໍ່ຍາກ ຄ່ອຍທາເນາະ. ໂອເຄ ດຽວຊິຊື້ມາເດີອ້າຍເດີ. ໂດຍ ໂດຍ ໂດຍ. ໄປໆ ພີ່ນ້ອງເອີຍເນາະ ຂໍໂຕກ່ອນ. ເຈົ້າ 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 ເນາະ ໄປ.